ສະບາຍດີ. ສະບາຍດີ. ກໍມາແຕ່ໃສນະ? ຮະ? ມາແຕ່ ມາແຕ່ໃສ? ມາແຕ່ເມືອງ. ມາເອົາສາດບໍ່? ໂອ້ ໄປວຽກ. ອອກເສຍຫຍ້າບໍ່? ອໍ ສອງຄົນ. ສອງຄົນ. ແລ້ວກະເມຍຜູ້ທີສອງເດ້? ສອງກໍມີ. ອໍ ສອງຄົນ. ສອງຄົນ. ລວມທັງໝົດສີ່ຄົນ ລູກອີ່ພໍ່. ສີ່ຄົນ. ໂອ້ ດີໃຈ. ດີໃຈເນາະ ດີໃຈຈັກເປີເຊັນ? 100. 100 ເປີເຊັນ. ບໍ່ຮອດ 105 ບໍ່? ເດີ ບຳຕາຊື້ຜ້າຫົ່ມດ້ວຍນ້ອງເດີ. ຂອບໃຈຫຼາຍໆເດີ. ໂດຍ ຂອບໃຈເທື່ອໜຶ່ງຜູ້ໃຫຍ່ໃຈດີແດ່ເດີ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ ຈາກຝັ່ງໄທ. ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ. ຂໍຢູ່ອ້າຍມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ໃຈເນາະ ໄດ້ຜ້າຫົ່ມແລ້ວກະແພັບແດ່ເນາະ ແລ້ວກະເງິນ 300,000 ກີບ ກະຊິແປງໂທລະສັບບໍ່? ໂດຍ ນີ້ບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມແຕ່ຕົ້ນຈົນຈົບ. ກໍຂໍໃຫ້ຢູ່ດີມີແຮງ ກໍຂໍໃຫ້ລ່ຳໃຫ້ລວຍ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີບ້ານສວນ ບາຍບາຍ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຕອນເຊົ້າໆ ພີ່ນ້ອງເອີຍ. ມື້ນີ້ບອມຕາກໍມີຂ່າວດີໆ ພີ່ນ້ອງ ມີຜູ້ໃຫຍ່ໃຈດີຈາກຝັ່ງໄທ ແລ້ວກໍໃຫ້ບອມຕາໄປຢ້ຽມໄປຢາມສາວໄປຄືເກົ່າ ພີ່ນ້ອງເອີຍ. ມື້ນີ້ອ້າຍໃຫຍ່ເພິ່ນກໍເຫັນແຕ່ໃນຄລິບບອມຕາ ເພາະວ່າອ້າຍໃຫຍ່ເພິ່ນກໍເປັນຄົນລາວ ແຕ່ອ້າຍໃຫຍ່ເພິ່ນກໍໄປເຮັດງານຢູ່ປະເທດໄທ ກໍເລີຍເຄີຍຜ່ານທຸກມາແລ້ວ ກໍເລີຍອ້າຍໃຫຍ່ເພິ່ນກໍຄິດເປັນໜ້າສົງສານສາວໄປບໍ່ມີຜ້າຫົ່ມ ພີ່ນ້ອງ. ກໍເລີຍມື້ນີ້ບອມຕາກະມາສະພານບຸນໃຫ້ຜູ້ໃຫຍ່ໃຈດີຈາກຝັ່ງໄທ ມາຢ້ຽມມາຢາມໃຫ້ ແລ້ວກະມາຊື້ໃຫ້ນ້ອງຜ້າຫົ່ມ ພີ່ນ້ອງເອີຍ. ໄລຍະການເດີນທາງມານີ້ກໍຄົນລຳບາກແດ່ພີ່ນ້ອງ ເສັ້ນທາງຊ່ວງນີ້ກໍຊ່ວງໜ້າຝົນທຸກຄົນ. ບອມຕາກໍບໍ່ໄດ້ອັບເດດເສັ້ນທາງ ເພາະວ່າກະເສັ້ນທາງມັນກໍຍາກແດ່ ເຮົາຂັບລົດບໍ່ໄດ້ພີ່ນ້ອງ. ມື້ນີ້ກໍຊິໄດ້ພໍ້ຫຼືບໍ່ນ້ອງໄປພີ່ນ້ອງ ໃນໝູ່ບ້ານນີ້ພີ່ນ້ອງ. ຈັ່ງໃດກໍໄປຕິດຕາມຊົມນຳກັນລະພີ່ນ້ອງ. ໃນໄລຍະການເດີນທາງກໍໄດ້ພໍ້ແມ່ເພິ່ນຢູ່ເຮືອນຢູ່ຊານຢູ່ຄົນດຽວພີ່ນ້ອງ ກໍເປັນໜ້າສົງສານ. ສະບາຍດີແມ່ເຖົ້າ. ຍາກແລ້ວເຮືອນເຮົາ. ອໍ ຈະຢູ່ກັບຜູ້ໃດຢູ່ເຮືອນ? ກັບຜົວ. ຜົວ. ໄປ ຜົວໄປໃສ? ໄປທຳງານ ອຶດເຂົ້າກິນ. ຜົວໄປເຮັດງານແລ້ວ. ລູກສາວ ລູກຊາຍບໍ່ມີບໍ່? ມີ ລູກຊາຍກໍມີ ບໍ່ເຮັດນຳກັບເຮົານີ້. ໂອ້ ລູກຊາຍບໍ່ໄດ້ຊ່ອຍແມ່ເລີຍ. ມີແຕ່ສູບຢາໄປເລີຍ. ໂອ້ ບໍ່ໄດ້ຢູ່ເຮືອນເລີຍລູກຊາຍ ໄປຕະຫຼອດ. ໄປຕະຫຼອດ ຕິດໝູ່ເນາະ. ໂອ້ ມື້ນີ້ຢູ່ຜູ້ດຽວເນາະ ມື້ນີ້ເນາະ ສ່ວນຜົວໄປເຮັດງານ. ໂອ້ ທຸກຄົນ ເປັນໄຂ້ ບໍ່ສະບາຍແມ່ເຖົ້າ? ໂອ້ ບໍ່ສະບາຍຈັກມື້ແລ້ວ? ອັນນີ້ ໂດຍ ສາມມື້ ສີ່ມື້ ສີ່ມື້ແລ້ວ. ເປັນໄຂ້ ເປັນໄຂ້. ໂອ້ ຢູ່ນຳກັນຈັກຄົນຄອບຄົວຂອງແມ່ນີ້? ນະ ເອົາລູກເຮົາກໍນ້ອຍໆ ໄປຂຸດແມງກະລາ. ອໍ ແມ່ກັບຜົວນີ້ ລູກໄອ້ແມ່ຂອງຜູ້ນ້ອຍໆ ກໍຄືໄປຫາຈິລໍ ໄດ້ຈິລໍແລ້ວມາຂາຍບໍ່ແມ່? ຂາຍ ຢາກກິນເຂົ້າ. ໂອ້ ທຸກຄົນເອີຍ ເບິ່ງພີ່ນ້ອງ ເຮືອນຊານບ້ານຊ່ອງຂອງໄອ້ແມ່ພີ່ນ້ອງເອີຍ ມີລູກຊາຍ ລູກຊາຍກໍບໍ່ໄດ້ເຮັດວຽກເຮັດງານ ໄປຕະຫຼອດເລີຍທຸກຄົນ. ສ່ວນອີ່ແມ່ກໍເຖົ້າ ໄອ້ຜົວກໍໄປຮັບຈ້າງນະແມ່ເນາະ. ເສື້ອໃຫ້ຜົວເດີແມ່ເຖົ້າເດີ. ນຸ່ງເວລາອອກໄຮ່ອອກສວນເດີແມ່ເຖົ້າ. ອັນນີ້ກໍຍັງມີແມ່ເຖົ້າ ເອົາ ໃຫ້ແມ່ເຖົ້າເລືອກເອົາໄດ້ຢູ່ນີ້. ເອົາໝົດເລີຍແມ່ເຖົ້າ ເພາະວ່າ ໂດຍ ສະບາຍ ອອກໄຮ່ອອກສວນເດີແມ່ເຖົ້າເດີ. ໂອ້ຍ ພີ່ນ້ອງເອີຍ ກໍເປັນໜ້າສົງສານແມ່ເຖົ້າຢູ່ເດ້. ບອມຕາລະເຫັນແມ່ເຖົ້າຢູ່ຄົນດຽວ ກໍເລີຍບອມຕາກະແວະມາຖາມແມ່ເຖົ້າວ່າ ແມ່ເຖົ້າກະບໍ່ສະບາຍນີ້ຫຼາຍມື້ທຸກຄົນເອີຍ. ມີລູກຊາຍກະບໍ່ໄດ້ເຮັດວຽກເຮັດງານ ໄປຕະຫຼອດ. ອີ່ແມ່ບໍ່ມີລູກສາວເນາະ? ເຈົ້າ ບໍ່ມີ. ໂອ້ ມີແຕ່ລູກຜູ້ຊາຍບໍ? ໂອ້ ມີແຕ່ລູກຜູ້ຊາຍພີ່ນ້ອງ. ສ່ວນຜົວໄປເຮັດງານຫຍັງ? ຜົວ ໂດຍ ໄປເຮັດງານ ພໍອາເຊາະແລ້ວເຮັດງານ. ໂອ້ ໄປຮັບຈ້າງເຂົາເຈົ້າຖອນມັນ. ໂດຍ ມື້ນີ້ຢູ່ຜູ້ດຽວເນາະ ຢູ່ເຮືອນເນາະ. ຢູ່ຜູ້ດຽວແຫຼະ. ລູກສາວນ້ອຍກໍໄປຫາຂຸດຈິລໍ. ໂອ້ ໂດຍ ອ້າວ ຂອບໃຈຫຼາຍເດີແມ່ເຖົ້າເດີ. ໂອ້ຍ ພີ່ນ້ອງ ມື້ນີ້ບອມຕາກະເຫັນແມ່ເຖົ້າເພິ່ນກະເປັນໜ້າສົງສານຢູ່ຜູ້ດຽວພີ່ນ້ອງ. ບອມຕາກະເດີນທາງ ໄລຍະການເດີນທາງກະຊິມຸ່ງໜ້າໄປໝູ່ບ້ານພູມີ ແຕ່ບອມຕາກະຖ່າຍແຈກຫຼາຍໆໝູ່ບ້ານ ແຕ່ບອມຕາ ສ່ວນຫຼາຍບອມຕາກໍບໍ່ໄດ້ຖ່າຍພີ່ນ້ອງເອີຍ ເພາະວ່າເສັ້ນທາງມັນກໍຍາກແດ່. ບອມຕາກໍເລີຍແຈກໃຫ້ຊາວບ້ານເລືອກເອງພີ່ນ້ອງ. ຫຼັງຈາກນັ້ນກໍບອມຕາກໍຊິໃຫ້ແມ່ເຖົ້າ ແມ່ເຖົ້າກໍດີໃຈຫຼາຍພີ່ນ້ອງເອີຍ ບ່າວຕາກໍດີໃຈນຳຜູ້ໃຫຍ່ໃຈດີຈາກຝັ່ງໄທ ເພາະວ່າບ່າວຕາກໍຍັງອີກຊິແຈກຈາກຫຼາຍໆໝູ່ບ້ານພີ່ນ້ອງ ເພາະວ່າບ່າວຕາກໍເດີນທາງໝູ່ບ້ານນີ້ ກໍເລີຍເຫັນແມ່ເຖົ້າກໍຖາມຂ່າວໆເລື່ອງລາວ ແມ່ເຖົ້າກໍເປັນນາງສົງສານຫຼາຍພີ່ນ້ອງ. ບັນຍາກາດຍາມຕອນເຊົ້າ ເຂດຊົນນະບົດໝູ່ບ້ານພູມມີພີ່ນ້ອງ ມື້ນີ້ກໍຈະໄດ້ພໍ້ຫຼືບໍ່ນ້ອງສາວໄປພີ່ນ້ອງເອີຍ ເພາະວ່າບ່າວຕາກໍດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ. ໂອ້ ໄດ້ພໍ້ນ້ອງຢູ່ກາງທາງ. ສະບາຍດີ. ສະບາຍດີ. ກໍມາແຕ່ໃສນະ? ຮະ? ມາແຕ່ ມາແຕ່ໃສ? ມາແຕ່ເມືອງ. ມາເອົາສາດບໍ່? ໂອ້ ທຸກຄົນເອີຍ ໄດ້ພໍ້ນ້ອງຢູ່ກາງທາງ ກໍເລີຍທັກທາຍນ້ອງກ່ອນພີ່ນ້ອງ. ບໍ່ໄດ້ອອກໄຮ່ບໍ່ມື້ນີ້? ບໍ່ມີໄຮ່ເນາະ. ມັນຖອນເລີຍບໍ່ ມັນນະ? ບໍ່. ອີ່ພໍ່ອີ່ແມ່ໄປໃສມື້ນີ້? ຢູ່ເຮືອນເບິດ. ອີ່ແມ່ໄປໃສ? ໄປໄຮ່. ແມ່ນໄຮ່ຜູ້ໃດອີ່ແມ່ໄປນະ? ໄປວຽກ. ອອກເສຍຫຍ້າບໍ່? ອໍ ທຸກຄົນເອີຍ ອັນນີ້ຈະເປັນບ້ານຂອງສາວໄປພີ່ນ້ອງ. ດຽວບ່າວຕາກະມີຂອງຜູ້ໃຫຍ່ໃຈດີຈາກຝັ່ງໄທ ໃຫ້ບ່າວຕາມາສະພານບຸນໃຫ້ ກໍເລີຍບ່າວຕາກະມາຊື້ໃຫ້ນ້ອງ ກະມີຂະໜົມຈີນ ແລ້ວກະສະບູ ແລ້ວກະຜ້າຫົ່ມພີ່ນ້ອງ. ຕາມມາຊົມນຳກັນລະທຸກຄົນເດີ. ມື້ນີ້ບ່າວຕາກະຊິຖາມຂ່າວໆເລື່ອງລາວນ້ອງ ນ້ອງມີຫຼືບໍ່ຜ້າຫົ່ມ ເພາະວ່າຕິດຕໍ່ນ້ອງກໍບໍ່ໄດ້ ໂທລະສັບນ້ອງມັນພັງແລ້ວທຸກຄົນ. ໂອ້ ໂອ້ ດົນແລ້ວເນາະ ບໍ່ໄດ້ເຫັນກັນ ມາຊຸດກ່ອນບໍ່ໄດ້ເຫັນອີ່ພໍ່. ໄປເສຍຫຍ້າ. ໄປເສຍຫຍ້າບໍ່? ອີ່ແມ່ໄປໃສມື້ນີ້? ໄປເສຍຫຍ້າຢູ່ໄຮ່. ໄປເສຍຫຍ້າຢູ່ໄຮ່. ອໍ ອັນນີ້ຄືອີ່ພໍ່ສາວໄປພີ່ນ້ອງເອີຍ. ບ່າວຕາກໍຊິເອົາເຄື່ອງໃຫ້ພໍ່ເພິ່ນກ່ອນພີ່ນ້ອງ. ນີ້ເຄື່ອງທີ່ FC ຈາກຝັ່ງໄທໃຫ້ບ່າວຕາມາແຈກເຂດຊົນນະບົດ. ອີ່ພໍ່ມາເອົາເຄື່ອງນີ້ ໂຕໃດພໍ່ມັກມາເອົາເລີຍ. ມັກໂຕໃດເລືອກເອົາ ມັກໂຕໃດ ເອົາໂຕນັ້ນ. ເອົາ ເຄື່ອງສະບາຍອອກໄຮ່ອອກສວນ. ແປງແລ້ວບໍ່ໂທລະສັບເຈົ້າ ສາວໄປ? ຍັງ. ຍັງບໍ່ມີເງິນ. ສະບາຍອອກໄຮ່ອອກສວນ. ເອົາ ອັນນີ້ກໍບ່າວຕາກໍຊິແຈກໃຫ້ອີ່ພໍ່ເພິ່ນແດ່ທຸກຄົນ ໃຫ້ອີ່ພໍ່ເພິ່ນຢູ່ເຮືອນຢູ່ຊານມື້ນີ້. ກິນເຂົ້າກັບຫຍັງມື້ນີ້ ສາວໄປ? ໜໍ່ໄມ້. ອໍ ແມ່ນຜູ້ໃດໄປຫາໜໍ່ໄມ້? ຂ້ອຍ. ເຈົ້າ. ຫາຢູ່ດົງນັ້ນລະ. ໂອ້ ໄປຫາຢູ່ປ່າ. ສ່ວນຫຼາຍອາຫານທີ່ຂາດບໍ່ໄດ້ກໍຄືໜໍ່ໄມ້ເນາະ. ໄດ້ແລ້ວບໍ່ຜ້າຫົ່ມ? ນ້ອງວ່າບໍ່ໄດ້ຜ້າຫົ່ມມື້ນັ້ນນະ. ຍັງບໍ່ມີ. ອໍ ທຸກຄົນເອີຍ ນ້ອງວ່າຍັງບໍ່ມີ. ອັນນີ້ແມ່ນຜູ້ໃຫຍ່ໃຈດີຈາກຝັ່ງໄທເດີ ບ່າວຕາຊື້ໃຫ້ນ້ອງຜ້າຫົ່ມ. ຊ່ວງນີ້ໃກ້ຊິຮອດໜ້າໜາວ ອັນນີ້ກໍສະບາຍຊິຊັກຜ້າຫົ່ມ. ອັນນີ້ກໍຄືຂະໜົມຈີນ ເຂົ້າປຸ້ນ ຊິຕຳເຂົ້າປຸ້ນ ບ່າວຕາຊື້ມາແຕ່ເມືອງ. ນ້ອງໄດ້ຝັນຫຍັງຄືນນີ້? ຮະ ບໍ່ໄດ້ຝັນຫຍັງເລີຍ. ນີ້ເປັນລູກເມຍຜູ້ທີໜຶ່ງໄປພໍ່? ເອີ ຈ້າ. ໂອ້ ໄດ້ລູກຈັກຄົນເມຍຜູ້ທີໜຶ່ງ? ນີ້. ອໍ ສອງຄົນ. ສອງຄົນ. ແລ້ວກະເມຍຜູ້ທີສອງເດ້? ສອງກໍມີ ນີ້. ອໍ ສອງຄົນ. ສອງຄົນ. ລວມທັງໝົດສີ່ຄົນລູກອີ່ພໍ່. ສີ່ຄົນ. ໂອ້ ທຸກຄົນເອີຍ ລວມທັງໝົດສີ່ຄົນ. ເພາະວ່າອີ່ພໍ່ເອົາອີ່ແມ່ສາວໄປຢູ່ນຳກັນຈັກເດືອນ ຈັກປີ? ດົນຢູ່ ປະມານ 5 ປີ. 5 ປີ. ຫຼັງຈາກນັ້ນກະອີ່ແມ່ຂອງສາວໄປເສຍຊີວິດ. ເສຍຊີວິດ. ໂອ້ ແລ້ວກະອີ່ພໍ່ເອົາເມຍໃໝ່. ໂອ້ ພີ່ນ້ອງເອີຍ ຂ້ອຍລະຖາມມື້ນັ້ນກະຄືສາວໄປບອກລະທຸກຄົນ. ດີໃຈບໍ່ນ້ອງ? ດີໃຈ. ດີໃຈເນາະ. ດີໃຈຈັກເປີເຊັນ? 100. 100 ເປີເຊັນ. ບໍ່ຮອດ 105 ບໍ່? ບໍ່ຮອດ. ອັນນີ້ແມ່ນຜ້າຫົ່ມເດີ ເພາະວ່າອ້າຍເພິ່ນກໍເປັນຄົນລາວຄືກັນ ເປັນຄົນສາລະວັນ. ອ້າຍໃຫຍ່ເພິ່ນກໍໄປເຮັດງານຢູ່ປະເທດໄທ ເພາະວ່າອ້າຍໃຫຍ່ເພິ່ນກໍເຄີຍຜ່ານທຸກມາແລ້ວ ເຫັນນ້ອງບໍ່ມີຜ້າຫົ່ມ ກໍເລີຍອ້າຍໃຫຍ່ເພິ່ນກໍຝາກເງິນນຳບ່າວຕາ ໃຫ້ບ່າວຕາຊື້ໃຫ້. ຫຼັງຈາກເງິນທີ່ເຫຼືອບ່າວຕາ ແລ້ວກະຊິມອບໃຫ້ນ້ອງປະມານ 300,000 ກີບເດີນ້ອງເດີ ເງິນທີ່ຜູ້ໃຫຍ່ໃຈດີຝາກມານຳບ່າວຕາ. ອັນນີ້ມັນເງິນທີ່ອ້າຍໃຫຍ່ຝາກມາເດີ ເຫຼືອບ່າວບຸນຕາຊື້ຜ້າຫົ່ມເດີນ້ອງເດີ. ຂອບໃຈຫຼາຍໆເດີ. ໂດຍ ດີໃຈບໍ່? ດີໃຈ. ຊິໄດ້ແປງໂທລະສັບເລີຍເນາະບັດນີ້. ຊິແປງໂທລະສັບບໍ່? ອໍ ນ້ອງວ່າຊິແປງໂທລະສັບ ບໍ່ມີເງິນຊິແປງໂທລະສັບພີ່ນ້ອງ. ມື້ນີ້ມາຢ້ຽມມາຢາມສາວໄປຢູ່ເຮືອນຢູ່ຊານ ຕິດຕໍ່ນ້ອງບໍ່ໄດ້ເລີຍທຸກຄົນເອີຍ. ໂທລະສັບນ້ອງມັນພັງແລ້ວພີ່ນ້ອງເອີຍ. ເອົາ ຂອບໃຈເທື່ອໜຶ່ງຜູ້ໃຫຍ່ໃຈດີແດ່ເດີ. ຂອບໃຈຫຼາຍໆເດີ. ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ ຈາກຝັ່ງໄທ. ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ. ຂໍຢູ່ອ້າຍມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ເຮັດວຽກສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ເວົ້າບໍ່ເປັນບໍ່? ໂອ້ຍ ນ້ອງເວົ້າບໍ່ເປັນທຸກຄົນ. ເອົາໄວ້ເລີຍນ້ອງ ຜ້າຫົ່ມກັບສະບູ. ຫຼັງຈາກນັ້ນກໍໃຫ້ນ້ອງຕຳເຂົ້າປຸ້ນນີ້ເດີ. ຕຳເປັນບໍ່? ອັນນີ້ບ່າວບຸນຕາຊື້ມາທີ່ເມືອງນອງເດ້. ເອົາ ຕອນນີ້ອີ່ພໍ່ເພິ່ນຢູ່ເຮືອນຢູ່ຊານພີ່ນ້ອງເອີຍ. ອີ່ພໍ່ເພິ່ນກໍໄຄພີ່ນ້ອງ ຮູ້ພາສາລາວ ສ່ວນອີ່ແມ່ບໍ່ຮູ້ເລີຍເນາະ ອີ່ແມ່ເນາະ ເວົ້າບໍ່ເປັນເລີຍພາສາລາວ. ກິນເຂົ້າກິນນ້ຳແລ້ວບໍ່ອີ່ພໍ່? ກິນແລ້ວ. ອໍ ສ່ວນຫຼາຍໜໍ່ໄມ້ເນາະ ອາຫານບ້ານເຮົາເນາະ. ສິ່ງທີ່ຂາດບໍ່ໄດ້ກໍຄືໜໍ່ໄມ້ທຸກຄົນເອີຍ. ມີແຕ່ໜໍ່ໄມ້ແຫຼະ. ຕ້ອງເປັນໜໍ່ໄມ້. ໂດຍ ເຮືອນອີ່ພໍ່ນີ້ບໍ່ໄດ້ເຮັດໄຮ່ບໍ່? ບໍ່ ເຮັດແຕ່ ບໍ່ມີດິນບ່ອນທາງ. ໂອ້ ມີແຕ່ເຮັດສວນ. ມີແຕ່ເຮັດສວນ. ໂອ້ ປູກຫຼາຍບໍ່ມັນປີນີ້? ມັນບໍ່ຮອດເຮັກຕາ. ບໍ່ຫຼາຍ. ປີກາຍນີ້ໄດ້ເທົ່າໃດພໍ່ຂາຍມັນສຳປະຫຼັງ? ປີກາຍນີ້ຫວາ? ໂດຍ ປະມານ 5 ລ້ານ. ໂອ້ ນັ້ນຊິບໍ່ກຸ້ມກິນເນາະ. 5 ລ້ານກີບທຸກຄົນ ປີໜຶ່ງສະເລ່ຍ ອີ່ພໍ່ຂອງສາວໄປໄດ້ 5 ລ້ານກີບພີ່ນ້ອງ. ເອົາ ສາວໄປ ຕຳເຂົ້າປຸ້ນເລີຍ ຕຳເຂົ້າປຸ້ນໃຫ້ພໍ່ກິນ ແລ້ວກະນ້ອງຊາຍເຈົ້າ. ມື້ນີ້ເຮົາຂໍຕິດວິຖີຊີວິດລູກສາວໃຫ້ພໍ່ເດີ. ຈ້າ. ໄດ້ບໍ່ພໍ່? ໄດ້. ພີ່ນ້ອງ ບ່າວບຸນຕາກໍອະນຸຍາດນຳອີ່ພໍ່ກ່ອນ ບ່າວບຸນຕາກໍຊິອັບເດດວິຖີຊີວິດສາວໄປພີ່ນ້ອງ. ນ້ອງເຮັດຫຍັງແດ່ມື້ນີ້? ອັນນີ້ຄືບ່ອນຫ້ອງນອນສາວໄປທຸກຄົນ. ມື້ນັ້ນກໍບໍ່ມີຜ້າຫົ່ມ ກໍເລີຍຜູ້ໃຫຍ່ໃຈດີກໍເຫັນນ້ອງບໍ່ມີຜ້າຫົ່ມ ຜູ້ໃຫຍ່ໃຈດີກໍຊື້ໃຫ້ນ້ອງ ແລ້ວກໍມາຝາກນຳບ່າວບຸນຕາ ບ່າວບຸນຕາໄປສະພານບຸນໃຫ້ພີ່ນ້ອງ. ມາ ສາວໄປ ມາມື້ນີ້ເຕົາຂອງເຈົ້າ ມັນຊິໝົດແລ້ວເດ້ນີ້ເດ້. ໂອ້ ມາຮອບນີ້ມີເຫຼັກລວດຫຼາຍເລີຍພີ່ນ້ອງເອີຍ. ມາສຸດກ່ອນ ດັງໄຟສອງເທື່ອກໍບໍ່ສຸກເນາະ ປາທູເນາະ. ໝົດເລີຍບໍ່ ເກືອກັບແປ້ງນົວທີ່ບ່າວບຸນຕາຊື້ໃຫ້ມື້ນັ້ນ? ຍັງ. ຍັງເນາະ. ອໍ ຕຳເປັນບໍ່ສາວໄປ? ຕຳເປັນ. ຕຳເປັນ. ເຄີຍຕຳຢູ່ບໍ່? ເຄີຍ. ເອົາ ຕອນນີ້ສາວໄປກໍຊິຕຳຂະໜົມຈີນພີ່ນ້ອງ. ເພາະວ່າມາສຸດກ່ອນກະຊື້ໃຫ້ນ້ອງປາທູ ນ້ອງດັງໄຟສອງເທື່ອ ໄຟກໍບໍ່ຕິດທຸກຄົນເລີຍ. ສຸດທ້າຍຈີ່ເອົາໂລດພີ່ນ້ອງ. FC ຖາມເຈົ້າວ່າເຈົ້າເຮັດກິນຫຍັງ? ຕຳເຂົ້າປຸ້ນເນາະ. ນ້ອງຕຳເຂົ້າປຸ້ນເດີ. ຖ້າຜູ້ໃດຢາກກິນຝີມືສາວໄປມາເດີຄັບ. ນ້ອງຕຳເຂົ້າປຸ້ນກໍເກັ່ງໆ. ໄປສຸດກ່ອນ ແປ້ງນົວເກືອກໍເບິດພີ່ນ້ອງເອີຍ. ໜ້າສົງສານນ້ອງຫຼາຍ. ເລີຍບ່າວບຸນຕາກໍຊື້ໃຫ້ນ້ອງເກືອກັບແປ້ງນົວ. ແຕ່ມາມື້ນີ້ເຕົາໄຟພີ່ນ້ອງ ນີ້ມັນຊິໝຸ່ນແລ້ວ. ໂອ້ຍ ພີ່ນ້ອງເອີຍ. ເຈົ້າບໍ່ໄດ້ໄປຮັບຈ້າງບໍ່? ບໍ່ມີ. ບໍ່ມີບ່ອນຮັບຈ້າງ. ຈະໃສ່ຈັກໜ່ວຍໝາກເຜັດມື້ນີ້? ໃສ່ຈັກໜ່ວຍ? ຫຼາຍ. ຫຼາຍໜ່ວຍຢູ່. ໃສ່ຫຼາຍແຊບຫຼາຍເນາະ. ແຕ່ເສຍດາຍບ້ານເຮົາບໍ່ມີຫ້ອງນ້ຳ. ກິນໝາກເຜັດຫຼາຍນີ້ ໂອ້ຍ ຢ່າລືມເຂົ້າປ່າຕະຫຼອດເດີທຸກຄົນ. FC ຫຼາຍໆຄົນຄອມເມັນວ່າ ຕອນນ້ອງໆໄປອາບນ້ຳ ໂອ້ ເປັນຕາຢ້ານແທ້ ເສັ້ນທາງກໍຫົກ ໂຄດລຳບາກເລີຍ. ບາງຄົນກໍໜ້າສົງສານນ້ອງຫຼາຍ. ແມ່ນທຸກຄົນເອີຍ ມື້ວານນ້ອງກໍບໍ່ມີນ້ຳປະປາທຸກຄົນ. ສ່ວນຫຼາຍນ້ອງໆກໍໄປອາບນ້ຳຫ້ວຍ ດຳລົງຊີວິດ. ບໍ່ມີສະໄລເນາະ? ບໍ່ມີ. ລ້າງແບບທຳມະຊາດເລີຍ. ອັນນີ້ສາວໄປ ອາຍຸ 12 ປີຫວາ? 15 ປີເນາະ. ອໍ ສາວ 15 ປີ. ອ້າວ ເຮືອນເຈົ້າບໍ່ມີມີດບໍ່ນ້ອງ? ບໍ່ມີ. ໂອ້ ຂ້ອຍເຫັນນ້ອງເຈົ້າໄປຢືມມີດທາງຊາວໝູ່ບ້ານທຸກຄົນເລີຍ. ມາມື້ນີ້ກິນລອງເບິ່ງຝີມືສາວໄປຄົນສວຍເດີ. ເພິ່ນວ່າຢາກໄດ້ຄ່າດອງ 15 ລ້ານ ແມ່ນແທ້ບໍ່ສາວໄປ? ແມ່ນ. ດຽວຈັກໜ້ອຍຂ້ອຍຊິຖາມເບິ່ງອີ່ພໍ່ເຈົ້າເດີ. ແມ່ນແທ້ບໍ່ ຄ່າດອງ 15 ລ້ານ? ຜົມກໍຢູ່ອຸດອນ. ໂອ້ ໂດຍ ຂອບໃຈຫຼາຍເດີພີ່ນ້ອງເຮົາຈາກອຸດອນທີ່ເຂົ້າມາຕິດຕາມຮັບຊົມມື້ນີ້ ກໍຂໍໃຫ້ຢູ່ດີມີແຮງເດີຄັບ. ຖ້າຜູ້ໃດຢາກກິນລອງເບິ່ງຝີມືສາວລາວເຂດຊົນນະບົດທຸກຄົນ. ຍອມຮັບໄດ້ວ່າສາວລາວເຂດຊົນນະບົດນີ້ໃຈດີຫຼາຍເດ້ທຸກຄົນເອີຍ. ອ້າຍເພິ່ນເດີນທາງມາຈາກອຸດອນສຸດ ມື້ວານມື້ຊືນນີ້ອ້າຍເພິ່ນເດີນຢູ່ມາເມືອງນອງປະມານ 3 ມື້ທຸກຄົນເອີຍ. ແລ້ວກະພາອ້າຍເພິ່ນໄປທ່ຽວຫາສາວລາວ. ໂອ້ຍ ອ້າຍເພິ່ນວ່າສຸດຍອດຫຼາຍເລີຍ ນິໄສສາວລາວ. ໄປເຮືອນທາງໃດເຂົາເຈົ້າກໍຕ້ອງຍໍພາເຂົ້າສູ່ກິນພີ່ນ້ອງ ເປັນຕາມປະເພນີທຸກຄົນເອີຍ. FC ເວົ້າວ່າ ສາວໄປ ຂ້ອຍໂສດ ພໍມີສິດບໍ່ນໍ ເພິ່ນວ່າ. ໄດ້ບໍ່? ໄດ້ເດີ. ອັນນີ້ເປັນບ້ານຂອງນ້ອງ ນ້ອງສາວໄປ. ລ້າງເລີຍບໍ່? ໄປ ລ້າງໃຫ້ສະອາດກ່ອນ. ໜ້າຊິແຊບຫຼາຍເນາະບັດນີ້. ບໍ່ແຊບ. ບໍ່ແຊບຫວາ? ບໍ່ຄົບເຄື່ອງປຸງ. ນີ້ສູດແບບບ້ານໆທຸກຄົນ. ຖ້າຜູ້ໃດມາກະມາໄດ້ກິນແນ່ນອນ. ກິນໄປແລ້ວຕິດໃຈກັບໄທບໍ່ໄດ້ເດີທຸກຄົນເດີ. ຢູ່ບ້ານສາວໄປເລີຍ. FC ບອກວ່າຂໍກິນແດ່ເດີ. ກິນໄດ້ເນາະ? ກິນໄດ້. ບິນມາເລີຍເດີ ຈາກປະເທດໄທເດີ. ອ້າຍຮັກເຈົ້າເດີ ເພິ່ນວ່າ. ຖ້າຮັກກໍມາເດີ ກິນໜໍ່ໄມ້ເນາະ. ສ່ວນຫຼາຍກິນແຕ່ໜໍ່ໄມ້ ບ້ານເຮົາເອີ້ນອາບັງທຸກຄົນ. ກິນນຳແດ່ ເພິ່ນວ່າແຊບຫຼາຍ. ບໍ່ໃຫ້ກິນບໍ່ FC ວ່າ? ກິນ. ກິນໄດ້ເນາະ. ໄດ ອະລ່ອຍບໍ່? ອະລ່ອຍ. ອະລ່ອຍ. ເອົາ ອະລ່ອຍກໍພໍດີແລ້ວ. ແຊບເນາະ. ແຊບບໍ່ແມ່ເຖົ້າ ພໍ່ເຖົ້າ? ໂອ້ຍ ແຊບເນາະ. ເອົາ ອັນນີ້ຄືພໍ່ເພິ່ນທຸກຄົນເດີ. ເຮົາກະກິນຢູ່ນອກກັບສາວໄປ. ເອີ້ນ FC ນີ້ເດີ ກິນນຳກັນ. ເຂົ້າປຸ້ນ ມາເດີ ກິນນຳກັນເດີ. ມາ ຈ້າໄດ້ ນຳກັນເຂົ້າປຸ້ນນີ້. ບໍ່ແຊບກໍ ບໍ່ແຊບກໍກິນເນາະ. ບໍ່ແຊບກໍກິນ. ເຮົາເຮັດແບບບ້ານໆ ບ້ານເຮົາເດີທຸກຄົນ. ເອົາ ກິນ. ມາເປັນລູກສະໃພ້ຄົນສະກົນນະຄອນບໍ່ຄັບ ເພິ່ນວ່າ. ຢາກເປັນເນາະ ແຕ່ຍັງບໍ່ມີໃຜມັກເນາະ. ຢາກເປັນ. ຢູ່ບ້ານໃດໃນບ່າວບອມຕາ? ບ້ານພູມັງມີເດີອ້າຍ. ເຫັນຄວາມລຳບາກຂອງນ້ອງແລ້ວ. ແມ່ນຄັບ. ດຽວມາເດີ ຂ້ອຍກິນເຂົ້າກ່ອນ. ໂດຍ ໂດຍ ອ້າຍ ຂອບໃຈຫຼາຍໆ ອ້າຍນ້ອຍ. ແຊບໆເດີ. ເຂົ້າເນາະ. ໂດຍ. ບໍ່ມີອາຫານ ກິນກັບເຂົ້າ. ເອົາ ນ້ອງວ່າບໍ່ມີອາຫານ ກິນກັບເຂົ້າມັນກໍແຊບຫຼາຍ. ບໍ່ມີອາຫານ ກິນກັບເຂົ້າແລ້ວມັນແຊບ. ແຕ່ເສຍດາຍບໍ່ມີໝາກຖົ່ວເນາະ ມາໃສ່ເນາະ. ເອົາ ກິນເລີຍນ້ອງ. ກິນນຳກັນອ້າຍ. ເອົາ ກິນກ່ອນ. ຖາມໜ້ອຍ ບ່າວບອມຕາຊາວເຜົ່າອະໄລຄັບ? FC ຖາມ ເຜົ່າຫຍັງ? ເຜົ່ານາ. ເຜົ່ານາ ແຕ່ເປັນຊົນເຜົ່າມັງກອງເນາະ ໝູ່ບ້ານນ້ອງເນາະ. ກິນໝົດເດີສາວໄປ. ຖ້າເຈົ້າກິນບໍ່ໝົດ ດຽວມື້ໜ້າອ້າຍບໍ່ຊື້ໃຫ້ອີກເດ້. ມື້ນີ້ອ້າຍບໍ່ກິນດອກ ອ້າຍຊິຊື້ໃຫ້ເຈົ້າກິນ. ແລ້ວ. ອີ່ມແລ້ວ. ບໍ່ແມ່ນຈະຄິດຫຼາຍບໍ່? ບໍ່. ຄິດຮອດຜູ້ບ່າວ? ບໍ່ມີ. ບໍ່ມີອີ່ຫຼີບໍ່? ນ້ອງວ່າບໍ່ມີຜູ້ບ່າວ. ຄ່າດອງ 15 ລ້ານທຸກຄົນ. ສາວສວຍບ້ານປ່າ ສາວລາວຝາມອງກອງ ມີແຕ່ຄົນໜ້າຮັກເລີຍທຸກຄົນ. ງາມແບບທຳມະຊາດເລີຍ. ເອົາໄວ້ເລີຍນ້ອງ ຄັນຖ້າອີ່ມ ເອົາໄວ້ໃຫ້ນ້ອງເຈົ້າກິນອີກ. ນີ້ພີ່ນ້ອງ ເຫັນບໍ່? ສາວລາວຫຼາຍໆຄົນກໍໃຈດີແບບນີ້ແຫຼະທຸກຄົນເອີຍ. ເວລາມາເຮືອນມາຊານ ໂອ້ ມາເຮືອນນ້ອງມີຕິກເຂົ້າໃຫຍ່ໆ. ເອົາໄວ້ຢູ່ໃສ? ເອົາໄວ້ຢູ່ນີ້ບໍ່? ໂອ້ ບໍ່ມີໝາບໍ່ເຮືອນເຈົ້າບໍ່ນ້ອງ? ເຈົ້າໄວ້ຢູ່ນີ້ນະ? ບໍ່ມີ. ບໍ່ມີ. ເອົ້າ ໄປເຊື່ອງຢູ່ລຸ່ມພຸ້ນ. ຜູ້ຈະເອົາຜ້າກະຕິກລະມາໃສ່ໄວ້ ຫຼືວ່າເຈົ້າຕັກໄວ້ໃນຖ້ວຍ ມັນຈຶ່ງສະບາຍ. ໄວ້ຢູ່ຫັ້ນ. ເອົາ ພີ່ນ້ອງເອີຍ ນ້ອງກະໄວ້ຈຸດນີ້. ເຮືອນນ້ອງປະມານສ່ຳນີ້. ອັນນີ້ແມ່ນເຂົ້າບໍ່ນ້ອງນີ້ບໍ່? ໂດຍ. ໂອ້ ໄດ້ແຕ່ສອງສອບ. ໄດ້ເຂົ້າມາແຕ່ໃສ? ປ່າໄຮ່. ປ່າໄຮ່. ໂອ້ ເບິ່ງຫ້ອງນອນເຈົ້າຢູ່ໃສ? ຊິວ່າຫ້ອງນອນເຈົ້າມື້ນັ້ນບໍ່ມີຜ້າຫົ່ມ. ນີ້. ໂອ້ ຢູ່ນີ້. ໃສຜ້າຫົ່ມ? ອ້າຍຊື້ມາມື້ນີ້ນະ. ເອົາໄວ້ຢູ່ພຸ້ນ. ໂດຍ. ອໍ ທຸກຄົນເອີຍ ອັນນີ້ຊິເປັນຫ້ອງນອນນ້ອງເດີທຸກຄົນ. ນ້ອງກໍບໍ່ມີຫຍັງຫຼາຍເລີຍ. ນີ້ກໍຄືເອົາດ້ວຍຜ້າຫົ່ມ ແລ້ວກໍມາເຮັດປະຕູພີ່ນ້ອງ ແລ້ວກໍເສື່ອເນາະ ມາກັນ. ບໍ່ມີຫຍັງຫຼາຍເລີຍທຸກຄົນເອີຍ. ເຮືອນຂອງນ້ອງປະມານສ່ຳນີ້ທຸກຄົນເອີຍ. ກິນນ້ຳໄດ້ບໍ່? ເອົານ້ຳ ກິນນ້ຳນີ້ມີແຮງເດ້. ໄປຫາໜໍ່ໄມ້. ຫາໜໍ່ໄມ້ເນາະ. ໃກ້ບໍ່ນ້ອງ? ໃກ້. ໃກ້ບໍ່? ຂີ່ລົດໄປຫຼືວ່າຍ່າງເອົາ? ຍ່າງ. ຍ່າງເອົາ. ອໍ ເຮົາກໍຊິໄປຫາໜໍ່ໄມ້ກັບນ້ອງເດີຄັບ ເພາະວ່າບອມຕາກໍຊິໄປຢ້ຽມຢາມນ້ອງມື້ນີ້ໝົດມື້ແລ້ວທຸກຄົນເອີຍ. ຕອນແລງຈຶ່ງກັບບ້ານ ຕາມຕິດວິຖີຊີວິດສາວລາວທຸກຄົນເອີຍ. ຕອນນີ້ອ້າຍກັບກ່ອນເດີ. ເປັນຫຍັງ ດີໃຈຫຼາຍບໍ່? ດີໃຈ. ດີໃຈເນາະ ໄດ້ຜ້າຫົ່ມ ແລ້ວກະແທັບແດ່ເນາະ ແລ້ວກະເງິນ 300,000 ກີບ ກະຊິແປງໂທລະສັບບໍ່? ໂດຍ. ດົນແລ້ວບໍ່ໄດ້ຫຼິ້ນໂທລະສັບ? ດົນແລ້ວ. ອໍ ເພາະວ່າຜູ້ໃຫຍ່ໃຈດີກະເຫັນຄລິບບ່າວບຸນຕາເດ້ ເພາະວ່າອ້າຍໃຫຍ່ເພິ່ນກະເຄີຍຜ່ານທຸກມາແລ້ວ ກະເລີຍອ້າຍໃຫຍ່ເພິ່ນກະໃຫ້ບ່າວບຸນຕາໄປສະພານບຸນໃຫ້. ຫຼັງຈາກນັ້ນກະບ່າວບຸນຕາກະຊິໄປຫາໝູ່ຂອງນ້ອງ ສາວຫຍັງ? ສາວຊິວກັບສາວຫຍັງ? ສາວຊາວ. ສາວຊາວ ເປັນລູກກຳພ້າເນາະ ເປັນລູກກຳພ້າ ຂາດພໍ່ຂາດແມ່ເລີຍທຸກຄົນເລີຍ. ແລ້ວກະອ້າຍໃຫຍ່ເພິ່ນກະຊິແບ່ງໃຫ້ນ້ອງໆແດ່ 200,000 ກີບພີ່ນ້ອງ ແລ້ວກະບ່າວບຸນຕາກະຊິໃຫ້ສາວໄປ 300,000 ກີບ ແລ້ວກະຫຼັງຈາກເຫຼືອບ່າວບຸນຕາຊື້ຜ້າຫົ່ມໃຫ້ນ້ອງ. ຈະໄດ້ຂໍຂອບໃຈອີກເທື່ອໜຶ່ງ ຜູ້ໃຫຍ່ໃຈດີນີ້ເດ້ ກ່ອນຊິກັບບ້ານ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ອ້າຍໄດ້ເງິນກັບຄືນຮ້ອຍເທົ່າພັນເທົ່າເດີ. ຂໍໃຫ້ອ້າຍມີເງິນ ກັບຄືນ ກັບຄືນ ຮ້ອຍເທົ່າ ຮ້ອຍເທົ່າ ພັນເທົ່າເດີ ພັນເທົ່າເດີ. ນີ້ ຖ້າມື້ໃດໄດ້ແປງໂທລະສັບກະຊິໄດ້ຫຼິ້ນແລ້ວເນາະ. ນີ້ ຕອນນີ້ນ້ອງກະບໍ່ມີເງິນຊິແປງໂທລະສັບ ມີແຕ່ເງິນອ້າຍໃຫຍ່ເພິ່ນຝາກມານຳບ່າວບຸນຕາ 300,000 ກີບ ແລ້ວກະຜ້າຫົ່ມ ແລ້ວກະແພັບແດ່ທຸກຄົນເອີຍ. ຈະໄດ້ບ່າວບຸນຕາກະຊິປິດໄວ້ສ່ຳນີ້ກ່ອນ. ຄລິບນີ້ບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມແຕ່ຕົ້ນຈົນຈົບ. ກໍຂໍໃຫ້ຢູ່ດີມີແຮງ ກໍຂໍໃຫ້ລ່ຳໃຫ້ລວຍ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີບ້ານສວນ ບາຍບາຍ.